ເຈົ້າຕັດຄ່າໃຊ້ຈ່າຍທຸກສິ່ງທຸກຢ່າງ, ແມ້ກະທັ່ງບັດເຕີມເງິນເຈົ້າຍັງບໍ່ສາມາດເສຍສະຫຼະໄດ້, ທັງໆທີ່ເຈົ້າເຕີມເນັດຄູ່ມື້ຢູ່ແລ້ວ. ຍັງຢ່າງໜຶ່ງທີ່ເຈ້ຍັງບໍ່ໄດ້ຕັດກໍຄືຄ່າໂຊຟຣີ. ນັກບຸນທຶນຊາວບ້ານ, ຂ້ອຍເຫັນເຈ້ອົມລາວອອກມາໄລຟ໌ສົດ, ລາວວ່າລາວບໍ່ໄດ້ມັກໃດ, ໄປດູຖູກລາວວ່ານັກບຸນທຶນຊາວບ້ານນີ້ນະ. ແຕ່ທີ່ຈິງແລ້ວມັນເປັນຄຳຍ້ອງຍໍສັນລະເສີນສຳລັບຜູ້ທີ່ເປັນສະພານບຸນ, ສັນລະເສີນສຳລັບຜູ້ທີ່ໂອນເງິນມາຊ່ວຍບໍລິຈາກ. ຂ້ອຍກໍເຄີຍເປີດບັນຊີຮັບບໍລິຈາກ ແລະ ຂ້ອຍກໍໃສ່ແຮັຊແທັກນັກບຸນທຶນຊາວບ້ານດ້ວຍຄວາມພາກພູມໃຈ. ກ່ອນເຈົ້າຈະໃຊ້ຄຳວ່ານັກບຸນທຶນຊາວບ້ານມາເປັນປ້າຍຫ້ອຍຄໍໄດ້ນະ, ມັນບໍ່ແມ່ນເລື່ອງງ່າຍ. ເຈົ້າຕ້ອງມີຄົນທີ່ເຫຼື້ອມໃສສັດທາໄວ້ເນື້ອເຊື່ອໃຈເຈົ້າເປັນຢ່າງສູງ ຈຶ່ງຄ່ອຍເຮັດໄດ້. ເພາະສະນັ້ນແລ້ວເປັນຄຳຍ້ອງຍໍສັນລະເສີນທີ່ໜ້າພາກພູມໃຈຂະໜາດ. ເຈ້ອົມບໍ່ໄດ້ໂກງພຽງແຕ່ເງິນບໍລິຈາກເທົ່ານັ້ນ. ເຈ້ອົມຍັງໂກງມູນມໍລະດົກຊິ້ນສຸດທ້າຍ ທີ່ຜູ້ເສຍຊີວິດຖິ້ມປະເອົາໄວ້ໃຫ້ແກ່ລູກເມຍ, ນັ້ນກໍຄືເງິນບໍລິຈາກທີ່ປະຊາຊົນມອບໃຫ້ແກ່ຜູ້ທີ່ເສຍຊີວິດ. ຖ້າຫາກວ່າເຈ້ອົມຢາກໄດ້ເງິນສ່ວນນີ້ນະ, ເຈ້ຄືບໍ່ເອົາຜົວເຈ້ຍັດເຂົ້າໄປໃນຖ້ຳຫັ້ນ ແລ້ວໄປປັນເອົານຳເຂົາ? ເຈົ້າບໍ່ມີໃຜວ່າຫຍັງໃຫ້ເຈ້ເລີຍ. ທຸກສິ່ງທຸກຢ່າງທີ່ເຈ້ເວົ້າມາ ມັນບໍ່ມີຄວາມຈິງຫຍັງຈັກຢ່າງ. ເປັນພຽງແຕ່ຕະຫຼົກສາກໜຶ່ງທີ່ເຈ້ສ້າງຂຶ້ນມາ. ເຈ້ບອກວ່າມີເງິນເຈົ້າໃນຫັ້ນ 300 ປາຍລ້ານ, ສຸດທ້າຍແລ້ວບໍ່ມີ. ເຈົ້າບອກວ່າຊື້ເຄື່ອງເຕັມລົດແມ່ນເງິນເຈົ້າຈ່າຍ, ສຸດທ້າຍແລ້ວເຈົ້າຕັດເອົາ. ເຈົ້າຕັດຄ່າໃຊ້ຈ່າຍທຸກສິ່ງທຸກຢ່າງ, ແມ້ກະທັ່ງບັດເຕີມເງິນເຈົ້າຍັງບໍ່ສາມາດເສຍສະຫຼະໄດ້, ທັງໆທີ່ເຈົ້າເຕີມເນັດຄູ່ມື້ຢູ່ແລ້ວ. ຍັງຢ່າງໜຶ່ງທີ່ເຈ້ຍັງບໍ່ໄດ້ຕັດກໍຄືຄ່າໂຊຟຣີ. ຢ່າລືມເດີເຈ້ເດີ, ເຈ້ເກີດປີ 2004 ເດີເຈ້, ໄປບວກເລກຄູນຫານໃຫ້ດີ. ເຈ້ເກີດປີ 2004, ເຈ້ອາຍຸ 22 ປີແລ້ວ, ເກີດປີລີງເນາະ. ຂ້ອຍເບິ່ງເຈ້ໄລຟ໌ສົດຍາມໃດບໍ່ຕ່າງກັບເບິ່ງລະຄອນລີງເລີຍ. ເຈ້ເກີດມາເພື່ອຂີ້ຕົວະໂດຍສະເພາະ. ເຈ້ນີ້ແມ່ນລີງຫຼອກເຈົ້າຂອງແທ້ 100 ເປີເຊັນ. ເອົາລະ ທຸກຄົນ ຄລິບນີ້ກໍຊິອອກມາເວົ້າເຖິງເລື່ອງເງິນບໍລິຈາກຂອງເຈ້ນ້ອມອີກຄລິບໜຶ່ງ ຄືກັບຄລິບທີ່ຂ້ອຍໄດ້ຍົກຂອງຄລິບອ້າຍຍອດຊາຍຂຶ້ນມາເບື້ອງຕົ້ນນັ້ນ ເພາະວ່າລາວເວົ້າຖືກໃຈຫຼາຍ, ຄຳເວົ້າທີ່ລາວເວົ້ານະ ຖືກໃຈຂະໜາດ, ບາງທີໃຈເຮົາຄິດຢາກເວົ້າແບບລາວ ແຕ່ວ່າເຮົາເວົ້າບໍ່ເປັນ ກໍເລີຍເອົາຄລິບທີ່ລາວເວົ້ານັ້ນມາໃຫ້ທ່ານຜູ້ຊົມໄດ້ເບິ່ງກັນ ແລະກໍມີເລື່ອງລາວທີ່ມາປະກອບສ່ວນກັບທີ່ລາວເວົ້າ ກໍຄືເລື່ອງເງິນບໍລິຈາກຂອງເຈ້ນ້ອມນີ້ແຫຼະເນາະ. ທັງໆທີ່ຕັ້ງໃຈໄປຊ່ວຍເຫຼືອເຂົາ, ຫຼັງຈາກນັ້ນມີຄົນມາບໍລິຈາກ ແລ້ວພັດເອົາເງິນທີ່ເຂົາບໍລິຈາກນະໄປຫັກຫັ້ນຫັກນີ້. ປາດ ເບິ່ງຕາມລິດຕາມລາຍການແລ້ວຫຼາຍຂະໜາດທຸກຄົນ. ອັນນີ້ຖ້າຊ່ວຍເຫຼືອແບບນີ້ນະ ຜູ້ໃດຊິບໍ່ຢາກຊ່ອຍ, ຜູ້ໃດຊິບໍ່ຢາກເຮັດ ແມ່ນບໍ່ທຸກຄົນ? ມັນໄດ້ເງິນ, ເຮັດໄປແລ້ວມັນໄດ້ເງິນ, ມັນໄດ້ໃຊ້ ຄືຕາມທີ່ທຸກຄົນເຫັນຢູ່ໃນຄລິບນັ້ນ ກໍຄືຄ່າໃຊ້ຈ່າຍທີ່ລາວຂຽນຢູ່ໃນ Excel ລົງໄປນະ ມີຫຼາຍຂະໜາດ, ບໍ່ວ່າຊິເປັນຄ່ານ້ຳມັນລົດອີກ 17 ລ້ານ 9 ແສນກີບ, ບໍ່ວ່າຊິເປັນຄ່າເຊັກສະພາບລົດຢູ່ສູນອີກ 16 ລ້ານກີບ, ບໍ່ວ່າຊິເປັນຄ່າບ້ານພັກ 13 ລ້ານ 6 ແສນ 50 ພັນກີບ, ບໍ່ວ່າຊິເປັນຄ່າໃຫ້ທີມງານເຈ້ຫົກຄົນອີກ 78 ລ້ານ ແລ້ວກໍຕາມນັ້ນແຫຼະທຸກຄົນ ຫຼາຍແຮງ. ເຊິ່ງມາຄິດໄລ່ແລ້ວກໍ ແບບວ່າອັນນີ້ບໍ່ທີ່ວ່າໄປຊ່ອຍເຫຼືອຄົນ, ອັນນີ້ບໍ່ທີ່ວ່າເປີດຮັບບໍລິຈາກແລ້ວເອົາໄປໃຫ້ຜູ້ປະສົບໄພໃນຖ້ຳ. ອັນນີ້ມັນຄ້າຍໆກັບວ່າເອົາມາໃຊ້ເອງຊະຫຼາຍກວ່າເນາະທຸກຄົນເນາະ. ບໍ່ຖືກເດີ ເຮັດແນວນີ້ມັນບໍ່ຖືກ, ມັນບໍ່ຖືກແນວນີ້ນະ. ບໍ່ແມ່ນຢາກມາໂຈມຕີລາວຈັ່ງຊັ້ນຈັ່ງຊີ້ດອກ, ແຄ່ຢາກມາເວົ້າໃຫ້ສັງຄົມໄດ້ຮັບຮູ້ວ່າສິ່ງທີ່ລາວເຮັດນີ້ນະ ມັນບໍ່ຖືກ, ເຮັດແນວນີ້ມັນບໍ່ໄດ້, ມັນເປັນໄປບໍ່ໄດ້, ເຮັດແນວນີ້ມັນບໍ່ໄດ້. ຖ້າຜູ້ໃດຍັງເຮັດຢູ່ກໍປັບປ່ຽນຊະພຶດຕິກຳແບບນີ້. ຖ້າຜູ້ໃດທີ່ກຳລັງຊິເຮັດກໍຢ່າໄປເຮັດແບບນີ້ນະ, ມັນບໍ່ຖືກບໍ່ຕ້ອງ.